ອອກບາດນີ້ກໍ ໂອ້ຍ ກິນຫຍັງກໍຢ່າ ເວົ້າຊັ້ນ. ເບິ່ງແດ່ ເບິ່ງຮູບນະ ໜ້າໃຫຍ່ແທ້ເວີຍ. ຄໍຕົກຈະແຊະຢູ່. ຖືວ່າບ່າວຍອດກໍໄດ້ພາ FC ທຸກຄົນມາເບິ່ງ ຄິ້ວງາມເດ້ນີ້ ໜ້າຕາເນາະ ຄືໃຫ້ ຄິ້ວກົງເລີຍ. ໃຫ້ພີ່ໆນ້ອງໆຄອມເມັນເຂົ້າມາເບິ່ງວ່າ ຄືບ່າວຕົ້ນບໍ່ ຫຼືວ່າຄືຄົນຂ້າງຫ້ອງ ພີ່ນ້ອງຄອມເມັນມາເບິ່ງ. ຄົນຂ້າງ ວ່າໃຫ້ເບິ່ງຄອມເມັນມາເບິ່ງ. ມືວ່າງແລ້ວເພື່ອນ. ຄືຢູ່ບໍ່ພີ່ນ້ອງ ໜ້າຄືກັນເລີຍ ບ່າວຍອດວ່າເນາະ ແບບວ່າກົມໆຄືກັນເລີຍກັບບ່າວຕົ້ນ. ຖ້າເປັນຜູ້ຊາຍນີ້ຄືຈະແບບວ່າປະເພດນີ້ຄືບ່າວຍອດກັບພໍ່ພີ່ນ້ອງນະ ເຂົາເວົ້າວ່າ ມີອັນນັ້ນ ມີນ້ອງຊາຍເຈົ້າເນາະ ວ່າເຂົາເຈົ້າເວົ້າໄປນຳກັນ ຂ້ອຍເປັນໂຕໃຫຍ່ກວ່າອີ່ພໍ່ບາດນີ້. ນີ້ຄືກັນແລ້ວນີ້ ຄັນຜູ້ຊາຍນີ້. ເພິ່ນມີລູກ ເພິ່ນມີລູກ. ເປັນຈັ່ງໃດຄວາມຮູ້ສຶກຂອງສາວມົນ? ດີໃຈ ດີໃຈ. ເປັນຈັ່ງໃດ? ດີໃຈ. ດີໃຈ. ຖ້າຫາກວ່າລູກຜູ້ນີ້ໃຫຍ່ນີ້ ມີໂອກາດນີ້ຢາກໄດ້ເພີ່ມບໍ່? ໃຫ້ໃຫຍ່ຈັກ 7-8 ປີກ່ອນ ຍັງຄິດໃໝ່ຕົວນີ້. ແຕ່ທາງນ້ອງມົນໃຫ້ຢາກມີເພີ່ມຢູ່ເນາະ. ບໍ່ ຕອນນີ້ຫັ້ນບໍ່ຢາກມີແລ້ວ. ບໍ່ ສົມມຸດວ່າໂອກາດໜ້າອາດຈະຢາກ ໂອກາດໜ້າຫັ້ນຢາກເບິ່ງກ່ອນ ເບິ່ງຈັກນ້ອງໃຫຍ່ຈັກ 8 ປີເບິ່ງກ່ອນ. ແລ້ວທາງໄອ້ຕົ້ນເດ ຫຼືວ່າພໍແລ້ວເຖົ້າແລ້ວວ່າຊີ້? ແຕ່ວ່າມັນ ລ້ຽງໃຫ້ ບໍ່ເຄີຍມີຄົນໃດ ເພາະວ່າແມ່ເຂົາຍັງໜຸ່ມ. ບໍ່ ເພິ່ນນີ້ແຫຼະ ສົມມຸດ ບໍ່ ຄືບ່າວຕົ້ນເຫັນຢູ່ໃນປະເທດໄທກໍ ຄົນໄທຫຼາຍໆຄົນມີລູກຜູ້ດຽວນະ. ເພິ່ນບໍ່ຄ່ອຍມີລູກຫຼາຍເນາະ. ແມ່ນ ແມ່ນ ລ້ຽງລູກຄົນດຽວ ແຕ່ໃຫ້ມີຄຸນນະພາບຊີວິດທີ່ດີອະ ລ້ຽງລູກເປັນຄົນເກັ່ງ ລ້ຽງໃຫ້ລູກເປັນຄົນທີ່ມີຄຸນນະພາບ. ບໍ່ຈຳເປັນຕ້ອງມີເຍີະ. ບໍ່ຈຳເປັນຕ້ອງມີເຍີະ ມີໜ້ອຍ ມີໜ້ອຍແຕ່ໃຫ້ມີຄຸນນະພາບ. ຢ່າງມີຄຸນນະພາບຈັ່ງຊີ້ ໃຫຍ່ ແມ່ນ ເປັນມີຄວາມຮູ້ຈັ່ງຊີ້ເນາະ. ສາມາດລ້ຽງຕົວເອງໄດ້. ແມ່ນ ແລ້ວສາມາດລ້ຽງພໍ່ແມ່ໄດ້ ລ້ຽງພໍ່ແມ່ໄດ້ ສາມາດລ້ຽງຕົວເອງໄດ້ ສາມາດແບບວ່າຊ່ວຍເຫຼືອສັງຄົມໄດ້. ເອົາລະ ບ້ານເຮົາກໍຄືຄິດຕ່າງວ່າຊັ້ນ ບ້ານເຮົາກໍວ່າຄິດວ່າ ເອົາລູກໄວ້ເຈັດແປດຄົນຈັ່ງຊີ້ ໃຫຍ່ມາໄປຫາເງິນມາລ້ຽງພໍ່ລ້ຽງແມ່. ແມ່ນ. ຄືບໍ່ຄິດແນວນັ້ນຊັ້ນ? ກໍແມ່ນຢູ່ ລ້ຽງພໍ່ລ້ຽງແມ່ກໍແມ່ນຢູ່ ແຕ່ວ່າຄັນຄືຜູ້ດຽວກໍ ຖ້າເຂົາເຮັດງານດີ ມີເງິນເດືອນດີໆ ກໍເຂົາສາມາດລ້ຽງເຮົາໄດ້ນະ ຖ້າຜູ້ດຽວກໍໄດ້. ອັນນັ້ນ ເຂົາຮຽນສູງໆເນາະ. ຖ້າແບບວ່າມີຫຼາຍຄົນກໍ ບາງຄົນກໍໄປຫັ້ນໄປນີ້ ໄປຄົນລະທິດຄົນລະທາງ ບາງຄົນກໍ ເສເພ ແມ່ໄວ້ຜູ້ດຽວກໍມີເດ້ ມີລູກແປດ ມັນຫວັງຕົງນັ້ນບໍ່ໄດ້ເນາະເພື່ອນເນາະ. ແມ່ນ. ແຕ່ຈິງຄູ່ມື້ນີ້ກໍບ້ານເຮົາກໍຍັງເຫັນແຫຼະ. ແລ້ວຄົນດຽວ ຄົນດຽວ ຄືວ່າ ໂອ້ຍ ໜຶ່ງໃນຫ້າ ມີລູກຫຼາຍໆຄົນ ຢູ່ລ້ຽງພໍ່ແມ່ແບບນີ້. ມີລູກຫຼາຍໆຄົນເອົາໄວ້ລ້ຽງພໍ່ແມ່ຍາມເຖົ້າ ມັນບໍ່ສະເໝີໄປ. ບໍ່ສະເໝີໄປແນ່ນອນ. ຄືແບບ ຄືບ່າວຕົ້ນແຫຼະ ມີລູກເກົ້າຄົນ ບໍ່ມີໃຜຢູ່ນຳພໍ່ອະ. ຄືແບບນີ້ແຫຼະ ຫາໃຜກໍຫາແບບໃຜຫາມັນຈັ່ງຊີ້ນະ. ໃຫ້ມີຄອບຄົວແລ້ວ. ແມ່ນ. ໃຜມັນແລ້ວບາດນີ້ເນາະ. ແບບພໍ່ວ່າ ໂອ້ຍ ຄິດຮອດເດ້ ຄິດຮອດຕັ້ງແຕ່ລູກຍັງນ້ອຍ ແບບວ່າກິນເຂົ້າກໍນັ່ງພໍ່ແມ່ລູກ 10 ຄົນນະ ພາເຂົ້າພາໜຶ່ງນະ 11 ຄົນນະ ແຕ່ຕອນນີ້ຄືພໍ່ກິນເຂົ້າຜູ້ດຽວ. ຕາແພງ. ມື້ອື່ນບໍ່ໄກນະ ເບິ່ງແມ່ນະ ລາວຕ້ອງມາຫາລູກນະນີ້ ລາວຕ້ອງມາຫາລູກນະນີ້. ແມ່ນນັ້ນແຫຼະ. ເປັນໄອ້ຄວາມຮູ້ສຶກແບບວ່າໄປ ຢ້ານບໍ່ ໄປຕອນໄປຄອດນະ? ບໍ່ຢ້ານ ບໍ່ຢ້ານປານໃດ. ບໍ່ຢ້ານ. ຕອນໄດ້ຍິນເຂົາເວົ້າ. ໄດ້ຍິນແຕ່ເຂົາຢ້ານ ຕອນ ໄດ້ຍິນຄົນອື່ນນະ ໄດ້ຍິນ ຄົນອື່ນເວົ້າຫັ້ນຢ້ານ ແຕ່ວ່າພໍໄປເອງແລ້ວກະຄິດແບບວ່າບໍ່ຢ້ານ ເພາະວ່າຄົນອື່ນຜ່າຄອດເຂົາກໍຍັງຢູ່ໄດ້ນະ ເຮົາຍັງເຮັດບໍ່ໄດ້. ຄິດແບບເບິ່ງເຂົາເປັນຕົວຢ່າງ. ເພາະໝັ້ນໃຈໃນ ແມ່ນ ວ່າພະຍາບານຢູ່ໃນປະເທດໄທ. ແມ່ນ. ໝັ້ນໃຈພະຍາບານ ໝັ້ນໃຈແພດ ໝັ້ນໃຈພະຍາບານ ປອບໃຈຕະຫຼອດ ແບບວ່າບໍ່ຕ້ອງກົວນະ. ຄືເພິ່ນແບບວ່າໃຫ້ຄວາມຄິດເຫັນດີມາກໆເລີຍນະ. ແມ່ນບໍ່? ດີ. ເພິ່ນດີ ເພິ່ນ ຄືແລກໆນີ້ຄືເຮົາຄົນບ້ານນອກວ່າຊັ້ນຊະເນາະ ແບບວ່າ ແມ່ນ ຄືຄອບຄົວ ຫຼືວ່າພີ່ນ້ອງເຮົາກໍວ່າ ຄືບ່າວຕົ້ນນີ້ກົດລິບຍັງບໍ່ເປັນນະ ກົດລິບຂຶ້ນໄປນະ ນອກບໍ່ນອກ ຂຶ້ນໄປຮອດຊັ້ນ 10 ແລ້ວບັດມັນກົດບໍ່ ກົດ ມັນກົດບໍ່ໄດ້ ປຸ່ມລິບນະ. ບັດຄົນລົງແລ້ວ ມັນເອົາບ່າວຕົ້ນລົງມາຊັ້ນໜຶ່ງຄືເກົ່າບາດ ບ່າວຕົ້ນຈະຂຶ້ນຊັ້ນ 18 ນະ. ໜ້າຂຳ ໄປອີກ ວ່າເປັນຄັ້ງແລກເນາະ ວ່າ ແລ້ວເຮັດຈັ່ງໃດຈຶ່ງເປັນ ເພິ່ນສອນໝົດເລີຍນີ້ນະ. ບ່າວຕົ້ນກົດຂຶ້ນກົດລົງຢູ່ຫັ້ນແລ້ວ. ບໍ່ເພື່ອນ ກົດຂຶ້ນກົດລົງ ຕອນນັ້ນມັນເອົາລົງມາຊັ້ນໜຶ່ງຄືເກົ່າ. ບໍ່ເຈັບ ຄືເກົ່າອະ ບໍ່ເຈັບໄປລູກ ບໍ່ເຈັບ. ໄປ ຄືບໍ່ເຈັບຫັ້ນ ໄປຫັ້ນຄືບໍ່ຮູ້ວ່າເພື່ອນຢູ່ຊັ້ນໃດ ຍ້ອນໂຮງບານໃຫຍ່ ອັນນີ້ ບໍ່ໄດ້ໄປໂຮງບານໃຫຍ່ ເຮົາບໍ່ຮູ້ວ່າເພື່ອນຢູ່ຫ້ອງໃດນະ. ພໍຂຶ້ນໄປຮອດແລ້ວມັນແບບວ່າປະຕູມັນປິດໝົດເລີຍເນາະນະ. ມັນຊິເປີດໂລ່ງບ້ານເຮົາເນາະນະ. ປະຕູເພິ່ນເປັນລະບຽບຮຽບຮ້ອຍ ແບບມິດຊິດທຸກຢ່າງ. ເຂົາເຈົ້າຄືບໍ່ເອົາອີ່ແມ່ຫັ້ນໄວ້ຫັ້ນເລີຍ? ລາວບໍ່ໄດ້ໄປຈັກເທື່ອ ແມ່ເຖົ້າບໍ່ເຄີຍໄປຈັກເທື່ອ. ລາວຂຶ້ນລິບບໍ່ ລາວໄປໃສ? ໂຮງບານຫຍັງແຫຼະ ໄປ ໄປເຖົ້າໄປເລີຍ. ໂຮງບານ ເນາະ. ລາວໄປທຳໄມ? ຊົນລະປະທານ. ໂອ້ ຊົນລະປະທານ. ຊົນລະປະທານ. ລາວໄປນຳໃຜ? ໄປກັບລູກສາວເພິ່ນ. ແຕ່ຂ້ອຍກໍຂຶ້ນລົງມາເອົາລາວຫັ້ນແຫຼະ. ລົງມາຮັບມາຫຍັງຫັ້ນແຫຼະ ມາຮັບມາສົ່ງຫັ້ນແຫຼະ. ຢ້ານວ່າມັນຄືຕອນຄືຈະຂຶ້ນເນາະ ແບບວ່າຂຶ້ນໄປແລ້ວລົງມາ. ເຈົ້າຂຶ້ນລິບບໍ່ແມ່? ຂຶ້ນນີ້ແຫຼະ. ລາວກໍເປັນຕາຢ້ານຢູ່ບໍ່ນະ? ຊິໄດ້ເດ້ ຊິໄດ້ເດ້ ເຮົາໄປນຳເນາະ ຊິປ່ອຍໃຫ້ເຈົ້າໄວ້ຫັ້ນກ່ອນ ແລ້ວກໍຊິຂຶ້ນຢືນຖ້າ. ຊິເຮັດຫຍອກລາວຫັ້ນຕິ? ເຮັດກັບບໍ່ຍອດນະ. ຂ້ອຍມາໄທຍັງບໍ່ທັນໄດ້ຂຶ້ນລິບຈັກເທື່ອເລີຍ. ຄືແມ່ເຖົ້າບ່າວຕົ້ນລອງຂຶ້ນລິບຄັ້ງແລກເນາະ. ຄັ້ງແລກໃນຊີວິດ. ແມ່ເຖົ້ານີ້ແບບວ່າ ເປັນຈັ່ງໃດລະແມ່ ຂຶ້ນຄັ້ງແລກ? ຫຼາຍຄັ້ງແລກນະ ຂຶ້ນລິບ. ກິນນົມເປັນກ່ອງນີ້ຄັ້ງແລກນະ. ແມ່ເຖົ້າບ່າວຕົ້ນນະ. ແລ້ວກໍກິນນ້ຳເຕົ້າຫູ້ຄັ້ງແລກຢູ່ນະ ຢູ່ໃນປະເທດໄທ. ເຂົ້າເຊເວັ່ນກໍຄັ້ງແລກ. ໂອ້ ເຂົ້າຕາກແອກໍຄັ້ງແລກ. ແມ່ນ. ວ້າວ ເອົ້າ ບ້ານເຮົາມັນບໍ່ມີເນາະ. ບ້ານເຮົາມີ ຫຼືວ່ານົມແມ່? ນົມແມ່. ນົມແມ່. ເວລາກິນແລ້ວມັນຢົດ ມັນຢົດ. ນົມແມ່ຫຼາຍເນາະ. ສະແດງວ່າຄືຕ້ອງປ້ຳມາໃສ່ນີ້ອີກ. ບໍ່ໄດ້ປ້ຳ ອັນນີ້ເວລາລູກກິນເບື້ອງໜຶ່ງ ເບື້ອງໜຶ່ງມັນຢົດ ຢົດ ປອບ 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 ປອບ. ລອງໄວ້ ລອງໄວ້ ລອງໄວ້ເລີຍ. ໂອ້ ແມ່ນ ຄວາມສົມບູນດີ. ແມ່ສົມບູນດີເດ້ ນ້ຳນົມຫຼາຍ. ຄືເອີ້ນການບຳລຸງຕ່າງໆນີ້. ແມ່ນ ແມ່ນ. ບ້ານເຮົານີ້ແຫ້ງນະ. ແມ່ໄດ້ຮັບສານອາຫານເຕັມທີ່. ໄປ ນ້ອງເມສາ ມື້ນີ້ບ່າວຍອດພາມາເບິ່ງເດີ. ພາບນີ້ຈະຖືກ ພາມາ ພາບທີ່ອອກມື້ນີ້ນະ ລູກຈະເຫັນຕອນໃຫຍ່ເລີຍວ່າ ພາກັນເຮັດຫຍັງ ພວກນາງບ່າວນາງສາວ ພວກພໍ່ພວກແມ່ ພາກັນເຮັດຫຍັງ. ແຕ່ເຂົາຍັງນ້ອຍເນາະ ແຕ່ວັນແລກຄື ໄມ່ເຫັນ ບ່າວຍອດ ເພາະວ່າທັນສະໄໝຂຶ້ນໄປແຮງ ໂອ້ ໃຫຍ່ຂຶ້ນໄປນີ້ແຮງຊິບໍ່ທັນສະໄໝກວ່າ. ປະກາດເລີຍນະ. ຖ້າຄລິບນີ້ໃຜແຕກແສນນີ້ 1000 ເດ້ເສຍ. ຂໍໃຫ້ມັນແຕກແດ່ ຂໍໃຫ້ມັນແຕກຢູ່ຄັນນີ້. ຂໍໃຫ້ແຕກແສນເດີ ເມສາ. ໂຊກມັນໝານ ເດີ. ນ້ຳໜັກມັນກໍອອກເລີຍນະ ນ້ຳໜັກອີ່ຫຍັງອອກ. ວ້າວ ພີ່ນ້ອງ ກໍປະມານນີ້ພີ່ນ້ອງ ຄລິບອັນນີ້ກໍປະມານສັ້ນໆເນາະ 8-9 ນາທີ ຖືວ່າ ແມ່ນ ສຳລັບມື້ນີ້ບ່າວຍອດກໍໄດ້ພາທຸກຄົນເນາະມາເບິ່ງເນາະ ແມ່ນໆ ນ້ອງເມສາວ່າຄືບ່າວຕົ້ນບໍ່ ວ່າແຂງແຮງບໍ່ເນາະ. ຫຼາຍຄົນ FC ກໍຢາກເບິ່ງເນາະ ຖືວ່າມື້ນີ້ບ່າວຍອດກໍໄດ້ມາອັບເດດເນາະ ສະຖານະການລ່າສຸດຂອງທາງບ່າວຕົ້ນກັບນ້ອງມົນ ແລະກໍນ້ອງເມສາເນາະ ພີ່ນ້ອງເນາະ. ຖືວ່າມື້ນີ້ຢູ່ຫຼາຍຄົນມາກໆເລີຍເນາະ ພີ່ນ້ອງເນາະ. ສຳລັບຄລິບນີ້ ມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບ. ສະບາຍດີ ສະຫວັດດີ ສະຫວັດດີຄ່ະ. ສະຫວັດດີຄັບຜົມ. ສາວຜູ້ໃດກໍສະບາຍດີ ສະຫວັດດີຄືກັນຈ້າ ສະຫວັດດີຈ້າ.